ທຸກໆຄົນ ພົບກັບບ່າວຖາວອນ ມື້ນີ້ຊິມາແນະນຳຢາດີເດີ ເປັນປອດ ຜູ້ໃດເປັນພະຍາດໂລກປອດ. ໜຶ່ງ ຂີ້ໄພນົກຄຸມແຫຼະນີ້ພີ່ນ້ອງເອີຍ ຂີ້ໄພນົກຄຸມແຫຼະນີ້ເດີ ສັງເກດເດີ ຮາກມັນເດີ ນີ້ເດີ ໃບມັນເດີ ສັງເກດເດີ ອັນຜູ້ບາງຄົນກໍຊິເອີ້ນໂດບໍ່ຮູ້ລົ້ມຫັ້ນນາ ຂີ້ໄພນົກຄຸມ ມັນຊິຢູ່ນຳກາງໄຮ່ກາງນາ ນຳມັນເດີ່ນເຮືອນເດີ່ນຊານ ເດີ່ນບ້ານເດີ່ນນາເຮົານະ ນີ້ ສັງເກດຮາກມັນນີ້ ຂີ້ໄພນົກຄຸມອັນນີ້ພີ່ນ້ອງເອີຍ ນີ້ ນີ້ດອກມັນກໍໄດ້ ນີ້ ນີ້ ດອກມັນນີ້ ດອກຂີ້ໄພນົກຄຸມແຫຼະ ຜູ້ບາງຄົນກໍຊິເອີ້ນໂດບໍ່ຮູ້ລົ້ມ ນີ້ແຫຼະດອກມັນນີ້ ນີ້ ນີ້ເດີ ນີ້ເດີ ນີ້ແຫຼະໃບກໍໄດ້ ມັນຊິຢູ່ຕາມຕິດດິນດອກ ຄືຜັກຫອມເປ້ນີ້ແຫຼະ ໃບມັນນະ ຢູ່ນຳຂີ້ດິນ ຢູ່ນຳນະ ຕິດດິນ ດອກມັນກໍຊິຂຶ້ນມາແບບນີ້ ຜູ້ບາງຄົນກໍເອີ້ນໂດບໍ່ຮູ້ລົ້ມ ອັນນີ້ເອົາຮາກເດີພີ່ນ້ອງເດີ ຜູ້ໃດເປັນພະຍາດປອດເປັນໄອ ເອົາມາຕົ້ມກິນ ມາແຊ່ນ້ຳກິນ ນີ້ເດ້ ອັນນີ້ໝາກຂີ້ອົ້ນນີ້ ຕົ້ນໝາກຂີ້ອົ້ນນີ້ ນີ້ເອົາມາໃສ່ກັນນີ້ ສອງຢ່າງແລ້ວນີ້ເດີ ໝາກຂີ້ອົ້ນ ໃຜກໍຊິຮູ້ຈັກດອກ ມັນຊິຕິດແຂ້ງຕິດຂາ ຕິດຊົງຕິດເສື້ອເຮົາດອກ ນີ້ ຍາມນີ້ເປັນໝາກແລ້ວນີ້ ນີ້ໝາກຂີ້ອົ້ນນີ້ ສອງມາແລ້ວ ອັນນີ້ຫຳກະແຕ້ນີ້ ຫຳກະແຕ້ນີ້ຊິເກີດນຳກົກໄມ້ເດີພີ່ນ້ອງເດີ ໂອບຢູ່ນຳກາບໄມ້ຫັ້ນແຫຼະ ກາບຕົ້ນໄມ້ນະ ໄມ້ນຳປ່ານຳດົງເຮົາແຫຼະນີ້ ອັນນີ້ຫຳກະແຕ້ ຜູ້ບາງຄົນຊິເອີ້ນ ຜູ້ບາງຄົນເອີ້ນກໍຫຳກະເລັນ ຜັກກູດກະເລັນ ຜູ້ບາງຄົນຊິເອີ້ນເດີພີ່ນ້ອງເດີ ເອົາສາມຢ່າງນີ້ເດີພີ່ນ້ອງເດີ ເອົາສາມຢ່າງນີ້ລະ ນີ້ລະ ສາມຢ່າງນີ້ມາຕົ້ມກິນ ຜູ້ໃດເປັນໄອ ໄອເຮື້ອລັງ ຫຼືເປັນປອດ ປອດບວມ ສາມຢ່າງນີ້ແຫຼະພີ່ນ້ອງເອີຍ ມາຕົ້ມກິນ ໃສ່ນ້ຳ 2 ລິດ ເອົາແນວລະກຳມື ອັນນີ້ກໍເອົາກະປູດອັນໜຶ່ງກໍໄດ້ລະນີ້ ເອົາແນວລະກຳມື ໝາກຂີ້ອົ້ນກໍໜຶ່ງກຳມື ເອົາທັງຮາກທັງໃບທັງໝາກນີ້ແຫຼະ ໝາກຂີ້ອົ້ນກໍໄດ້ ອັນນີ້ອັນຂີ້ໄພນົກຄຸມກໍເອົາທັງຮາກທັງໃບ ທັງດອກນີ້ແຫຼະ ມາຕົ້ມໃສ່ກັນເດີພີ່ນ້ອງເດີ ຜູ້ໃດເປັນໄອ ໄອເຮື້ອລັງ ຫຼືວ່າປອດບວມ ປອດອັກເສບ ຫຼືເປັນພະຍາດປອດວ່າຊັ້ນຊະ ຊິກາຍເປັນມະເຮັງລະ ນີ້ແຫຼະ ເອົາສາມຢ່າງນີ້ແຫຼະມາຕົ້ມກິນເດີພີ່ນ້ອງເດີ ໃສ່ນ້ຳ 2 ລິດ ກິນຕ່າງນ້ຳໂລດເດີ ກ່ອນອາຫານພີ່ນ້ອງເອີຍ ນີ້ແຫຼະ ຈື່ຈຳນຳໄວ້ເດີ ນີ້ແຫຼະ ຂີ້ໄພນົກຄຸມແຫຼະນີ້ນະ ເອົາ ກິນແລ້ວກໍໃຫ້ດີໃຫ້ເຊົາ ຢູ່ດີມີແຮງ ຢ່າເຈັບຢ່າຈົນພີ່ນ້ອງ ສາທຸ.